ນະຄອນຫຼວງວຽງຈັນຂອງພວກເຮົາມີຜົນສຳເລັດຢ່າງຈົບງາມ ໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ເຊິ່ງໄດ້ສ້າງຄວາມສາມັກຄີມິດຕະພາບແກ່ນັກກິລາ ແລະ ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນຊາວນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ແລະ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຖອດຖອນບົດຮຽນໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ເຊິ່ງໄດ້ສ້າງຄວາມສາມັກຄີມິດຕະພາບ, ຄວາມເບີກບານມ່ວນຊື່ນ ໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ງານມະຫະກຳກິລາຄັ້ງນີ້ ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກບັນດາແຂວງ, ນະຄອນຫຼວງ ແລະ ກະຊວງ ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,495 ຄົນ. ມີມວນຊົນເຂົ້າຮ່ວມຊົມຮ່ວມພິທີເປີດ ແລະ ປິດຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມຂອງ 21 ພາກສ່ວນຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜົນການແຂ່ງຂັນອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີ 2 ໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ ແລະ ອັນດັບທີ 3 ໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ການຈັດການແຂ່ງຂັນຄັ້ງນີ້ໄດ້ນຳໃຊ້ລະບົບທັນສະໄໝເຂົ້າມາຄຸ້ມຄອງ ແລະ ບໍລິຫານ, ເຊິ່ງໄດ້ພັດທະນາໂດຍກຳມະການເຕັກນິກຈັດການແຂ່ງຂັນ ຮ່ວມກັບບຸກຄະລາກອນຈາກມະຫາວິທະຍາໄລແຫ່ງຊາດ. ຈຸດປະສົງແມ່ນເພື່ອຮັບປະກັນຄວາມຖືກຕ້ອງ, ເຊິ່ງລະບົບດັ່ງກ່າວປະກອບມີສີ່ລະບົບໃຫຍ່ຄື ເວັບໄຊທາງການຂອງງານ, ລະບົບລົງທະບຽນອອກບັດອອນລາຍ, ລະບົບຈັດການແຂ່ງຂັນ ແລະ ລະບົບລາຍງານຜົນການແຂ່ງຂັນອອນລາຍ. ທັງນີ້ກໍເພື່ອຮັບປະກັນຄວາມວ່ອງໄວ ແລະ ປະຢັດທັງຜູ້ຈັດ ແລະ ຜູ້ເຂົ້າຮ່ວມການແຂ່ງຂັນ, ຍົກສູງມາດຕະຖານການຈັດແຂ່ງຂັນກິລາລະດັບຊາດ ໃຫ້ທຽບເທົ່າກັບລະດັບພາກພື້ນ ແລະ ສາກົນ, ການແຂ່ງຂັນມີຄຸນນະພາບ, ຍຸຕິທຳ ແລະ ສາມາດຄັດເລືອກໄດ້ນັກກິລາທີ່ມີຝີມືໂດດເດັ່ນ. ສ່ວນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ມີຄະນະນັກກິລາຈາກ 17 ແຂວງ ແລະ ນະຄອນຫຼວງເຂົ້າຮ່ວມ, ພາຍໃຕ້ຄຳຂວັນທີ່ວ່າ ມິດຕະພາບ, ສະເໝີພາບ ແລະ ການພັດທະນາ. ການຈັດງານຄັ້ງນີ້ຍັງເປັນຂີດໝາຍໜຶ່ງທີ່ສຳຄັນໃນການໂຄສະນາເຖິງບົດບາດການນຳພາຂອງພັກລັດຖະບານ ທີ່ມີຄວາມເປັນຫ່ວງເປັນໃຍ ແລະ ຄວາມເອົາໃຈໃສ່ຕໍ່ການປະຕິບັດນະໂຍບາຍຕໍ່ຄົນພິການຢູ່ພາຍໃນປະເທດ ແລະ ຍັງໄດ້ຮັບການຍ້ອງຍໍຊົມເຊີຍຈາກອົງການຈັດຕັ້ງສາກົນ ແລະ ສັງຄົມຢູ່ພາຍໃນ ແລະ ຕ່າງປະເທດ. ການແຂ່ງຂັນມີເກົ້າປະເພດ, ເຈັດສະໜາມແຂ່ງຂັນ, ສ້າງລະບົບລົງທະບຽນນັກກິລາແບບອອນລາຍ ແລະ ລະບົບລາຍງານຜົນການແຂ່ງຂັນແບບອອນລາຍ ທີ່ທັນສະໄໝເຂົ້າໃນການແຂ່ງຂັນ, ເຊິ່ງມີນັກກິລາລົງທະບຽນຈາກ 17 ແຂວງ, ໜຶ່ງນະຄອນຫຼວງ, ມີຄະນະນຳ 211 ທ່ານ, ຄູຝຶກຜູ້ຊ່ວຍ 184 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດ 708 ທ່ານ. ມີການແຂ່ງຂັນທັງໝົດ 172 ລາຍການ, ຊິງຫຼຽນຄຳ, ຫຼຽນເງິນ, ຫຼຽນທອງຢ່າງລະ 172 ຫຼຽນ. ຜ່ານການແຂ່ງຂັນກິລາເກົ້າປະເພດ, ໃຊ້ເວລາໃນການແຂ່ງຂັນ 6 ວັນ, ດ້ວຍບັນຍາກາດຟົດຟື້ນ, ອັນດັບທີ 1 ນະຄອນຫຼວງວຽງຈັນ ໄດ້ 28 ຫຼຽນຄຳ, 34 ຫຼຽນເງິນ ແລະ 22 ຫຼຽນທອງ, ລວມທັງໝົດ 84 ຫຼຽນ. ອັນດັບທີ 2 ແຂວງເຊກອງ ໄດ້ 19 ຫຼຽນຄຳ, 10 ຫຼຽນເງິນ ແລະ 6 ຫຼຽນທອງ, ລວມທັງໝົດ 35 ຫຼຽນ. ອັນດັບທີ 3 ແຂວງສະຫວັນນະເຂດ ໄດ້ 19 ຫຼຽນຄຳ, 6 ຫຼຽນເງິນ ແລະ 7 ຫຼຽນທອງ, ລວມທັງໝົດ 32 ຫຼຽນ.